ໂອ້ ພາກັນແຕ້ມຮູບ. ນີ້ແມ່ນສະພາບບັນດາໂຮງຮຽນທີ່ຢູ່ໃນບ້ານໜອງບົວໃຫຍ່ເນາະ ເປັນສະພາບການຮຽນການສອນ. ຕອນນີ້ກໍມີເຫັນວ່ານັກຮຽນມັນມີຄວາມຕັ້ງໃຈ. ຕົວນີ້ແມ່ນຫ້ອງຂອງ ປ.5 ເນາະ. ຫຼັງຈາກ ປ.5 ເຮົາເຂົ້າມາເບິ່ງຢູ່ ປ.5 ມີຫ້ອງ ເປັນຫ້ອງໂຮງຮຽນປະຖົມເລີຍເນາະ ເປັນໂຮງຮຽນໃຫຍ່. ຕົວນີ້ແມ່ນຫ້ອງ ປ.3 ບວກຫ້ອງ ປ.4 ເປັນຫ້ອງນ້ອຍໆເນາະ. ຫ້ອງ ປ.3 ປ.4 ເປັນໂຮງຮຽນທີ່ວ່າຂະໜາດຖືວ່າສົມເໝາະເນາະ. ຫ້ອງ ປ.3 ປ.4 ຄົນບໍ່ຫຼາຍເລີຍ ເພິ່ນເລີຍເຮັດແບບບວກກັນເນາະ ລະຫວ່າງ ປ.3 ບວກ ປ.4. ຕົວນີ້ເຫັນວ່ານັກຮຽນມີຄວາມຕັ້ງໃຈຫຼາຍ ເພາະວ່າຕອນນີ້ນີ້ຄູອາຈານຈະມອບວຽກບ້ານໃຫ້ເນາະ. ຮຽນຫຍັງມື້ນີ້? ຄະນິດສາດ. ບົດທີເທົ່າໃດ? ໂອ້ ຫ້ອງ ປ.3 ຈັກຄົນນີ້? 22 ຫຼາຍເນາະ. ປ.4 ເດ? ໃຫ້ພວກເບື້ອງໃດຊັ້ນ ປ.3? ປ.4 ເບື້ອງພຸ້ນຫວາ? ໂອ້ ຮຽນຫ້ອງດຽວກັນເນາະ ສະບາຍຂະໜາດ ສາມັກຄີເຮົາ. ຕົວນີ້ເຈົ້າ ຕົວນີ້ກໍແມ່ນຫ້ອງຮຽນອະນຸບານ. ເຮັດຫຍັງ? ໂອ້ ພາກັນແຕ້ມຮູບ. ເປັນໂຮງຮຽນອະນຸບານຕົວນີ້ ເປັນຫ້ອງກຽມນະ ບໍ່ແມ່ນໂຮງຮຽນອະນຸບານເນາະ ເປັນໂຮງຮຽນແຫ່ງປະຖົມຢູ່ຫ້ອງດຽວ.